ກັບອ້າຍອີກແລ້ວເນາະ ກັບວິດີໂອນີ້ເປັນວິດີໂອທີສາມ ບົດຝຶກຫັດຂໍ້ທີສາມເນາະ ຂອງບົດທີ 15 ທີ່ເຮົາໄດ້ສອນ ແລ້ວກະສຳລັບຂໍ້ນີ້ເປັນຂໍ້ທີຫ້າທີ່ຢູ່ໃນປຶ້ມແບບຮຽນຂອງບົດທີ 15 ເຄມີ ມ.7 ຫັ້ນແຫຼະເນາະ. ໂອເຄ ເຮົາມາເບິ່ງຄຳຖາມກັນເລີຍ. ເຂົາເຈົ້າໃຫ້ MOH2 ເນາະ ເປັນບາເຊີຂອງທາດສົມມຸດ 1M ເນາະ ເປັນບາເຊີແຮງ ມີຄວາມເຂັ້ມຂຸ້ນ 0.2 ໂມນຕໍ່ເດຊິແມັດກ້ອນເນາະ ມີບໍລິມາດ 500 ຊັງຕີແມັດກ້ອນ ຈະມີ OH ລົບອີອົງຕົວນີ້ຈັກໂມນເນາະ ແລະ ຖ້າຕື່ມນ້ຳລົງໄປໃຫ້ບໍລິມາດເປັນ 750 ຊັງຕີແມັດເດ ຄວາມເຂັ້ມຂຸ້ນຂອງ OH ຈະເປັນເທົ່າໃດແມ່ນບໍ່? ໂອເຄ ຄືເກົ່າເນາະ ຮູ້ສຶກວ່າຂໍ້ນີ້ເນາະ ຖ້າອ່ານຄຳຖາມດີໆແລ້ວ ມັນກະຄ້າຍໆກັບກໍລະນີອາຊິດເລີຍແມ່ນບໍ່? ຄືເຂົາເຈົ້າໃຫ້ຄວາມເຂັ້ມຂຸ້ນຫຍັງມາເນາະ ຕ່າງແຕ່ວ່າອາຊິດແມ່ນບໍ່ ຈະແຕກໂຕແລ້ວໄດ້ອີອົງຮີໂດນີອອມ ຫຼື H ບວກເນາະ ແລ້ວແຕ່. ແລ້ວສຳລັບຕົວນີ້ແມ່ນແຕກໂຕໃນນ້ຳແລ້ວໄດ້ອີອົງຂອງ OH ລົບເນາະ. ໂອເຄ ເຮົາມາລອງເລີ່ມເບິ່ງກັນເລີຍ ຄືຕົວທຳອິດທີ່ເຂົາເຈົ້າໃຫ້ເຮົາຊອກແມ່ນ OH ລົບຈັກໂມນເນາະ. ໃນຂໍ້ນີ້ອາດຈະຂຽນສົມຜົນເຄມີຂຶ້ນມາກ່ອນເນາະ MOH2 ລະລາຍໃນນ້ຳເນາະ ແລ້ວໄດ້ M ຕົວນີ້ເນາະ ແມ່ນ 2 ບວກ ບວກກັບ OH ລົບ 102. ກ່ອນທີ່ຈະອະທິບາຍຕໍ່ເນາະ ອ້າຍຢາກອະທິບາຍຕົວ M ທີ່ມີໄຟຟ້າບັນຈຸເທົ່າ 2 ເນາະ ມັນໝາຍຄວາມວ່າ M ຢູ່ໃນນີ້ເນາະ ມັນເປັນຄ່າເຄມີເທົ່າ 2 ຄືເຮົາເບິ່ງຈາກສູດ ເຮົາເບິ່ງຈາກ MOH ເນາະ ຄືເຮົາຈະສັງເກດເຫັນວ່າ MOH 102 ແມ່ນບໍ່? ຖ້າກັບຄວນຄືນໄປຫາອີ່ຫຍັງ ບົດວິຊາເຄມີ ມ.6 ເນາະ ການຂຽນທາດ ສູດໂມເລກຸນຫຍັງຕ່າງໆ ບໍ່ ມ.5 ແມ່ນບໍ່ ທີ່ວ່າເຮົາຈື່ງ່າຍໆ ແມ່ນເຮົາຈະສະຫຼັບຄ່າເຄມີແລ້ວມາຮ້ອຍກັນອີ່ຫຍັງແບບນັ້ນເນາະ ຖ້າຈື່ບໍ່ຜິດ ຄື OH ແມ່ນເຮົາຈະເລົ່າໄວ້ສະເໝີວ່າຄ່າເຄມີເທົ່າ 1 ແມ່ນບໍ່? ແລ້ວ M ແມ່ນບໍ່? ຄືເຮົາມາເບິ່ງທີ່ສູດນີ້ ເຮົາຈະເຫັນວ່າ M ບໍ່ຮ້ອຍຫຍັງແມ່ນບໍ່? ແລ້ວ OH ນີ້ແມ່ນ 102 ສະນັ້ນໃນທີ່ນີ້ມັນໝາຍເຖິງ OH ແມ່ນຄ່າເຄມີ 1 ແລະ M ແມ່ນຄ່າເຄມີ 2 ແລ້ວມັນກະປ່ຽນຄ່າເຄມີກັນ ແລ້ວກະຮ້ອຍຫຍັງແບບນັ້ນແມ່ນບໍ່? ສະນັ້ນເວລາມັນແຕກໂຕໄດ້ມາ M ຈະກາຍເປັນ 2 ບວກ ແລະ OH ລົບ 1 ແບບຊີ້ ແລ້ວຈາກສູດຕົວນີ້ເນາະ OH 102 ສະນັ້ນເຮົາກະສັງສາໂດຍການຂຽນ 2 ໃສ່ທາງໜ້າແບບນີ້ແມ່ນບໍ່? ແລ້ວໃນທີ່ນີ້ມັນໝາຍຄວາມວ່າ ຖ້າສົມມຸດ MOH ແມ່ນ 1 ໂມນເນາະ ຕໍ່ເດຊິແມັດກ້ອນແມ່ນບໍ່? ຈັ່ງຊີ້ ສະນັ້ນ M ຈະແຕກໂຕໄດ້ 1 ໂມນຕໍ່ເດຊິແມັດກ້ອນ ຄືຕົວນີ້ແມ່ນເປັນບາເຊີແຮງເນາະ ແຕກໂຕໄດ້ 100% ອັນນີ້ 1 ໄດ້ 1 ເນາະ ເພາະວ່າເບິ່ງຕົວເລກທາງໜ້າ ສະນັ້ນອັນນີ້ 1 ສະນັ້ນ OH ໄດ້ຫຍັງ? ໄດ້ 2 ເນາະ ເພາະວ່າເຮົາຈະເອົາຕົວເລກທາງໜ້າມັນ ຈື່ງ່າຍໆແບບນີ້ ແລ້ວ ໂອເຄ ເຮົາມາເບິ່ງຄຳຖາມເຮົາຄືນ ເຂົາເຈົ້າຖາມຫາ OH ແມ່ນຈັກໂມນເນາະ ໃນທີ່ນີ້ເຂົາເຈົ້າບໍ່ໄດ້ຖາມຫາຈັກໂມນ ບໍ່ໄດ້ຖາມຫາຄວາມເຂັ້ມຂຸ້ນເນາະ ເປັນໂມນຕໍ່ເດຊິແມັດກ້ອນ ສະນັ້ນເຮົາກໍຕ້ອງໄປຊອກຫາປະລິມານ ຈຳນວນໂມນຂອງ MOH ກ່ອນ ກໍຄືເກົ່າເນາະ ສູດທີ່ເຮົາໃຊ້ຕະຫຼອດເວລາແມ່ນຫຍັງ? N ເທົ່າກັບ C ຄູນ V ສ່ວນ 1000 ແມ່ນບໍ່? ແບບຊີ້ເນາະ ຕົວນີ້ N ຕົວນີ້ຈະເປັນ MOH ເນາະ ດຽວອ້າຍຂຽນຈັ່ງໃດດີເນາະ ໂອເຄ ດຽວນະ ຂໍອະນຸຍາດແປງໜ້ອຍໜຶ່ງເນາະ ດຽວຊິສັບສົນ ເອົ້າ ມັນຄືກົດປ່ຽນບໍ່ໄດ້ເນາະ. ໂອເຄ ເອົາເປັນ N ຂອງ MOH ແບບຊີ້ຊະເນາະ. ໂອເຄ CV ເນາະ C ແມ່ນເທົ່າໃດ? 0.2 ໂມນຕໍ່ເດຊິແມັດກ້ອນເນາະ V ແມ່ນບໍລິມາດແມ່ນ 500 ຊັງຕີແມັດກ້ອນ ຫານ 1000 ເນາະ ກໍລະນີທີ່ມີ 1000 ກໍຕໍ່ເມື່ອບໍລິມາດຂອງ V ເປັນຊັງຕີແມັດກ້ອນ. ໂອເຄ ໄລ່ອອກມາ 500 ເນາະ ຂ້າໄປ ນີ້ສູນສອງໂຕ ເປັນ ຫ້າສອງ 10 ເປັນ 1 1 ຫານ 10 ອອກຢູ່ເທົ່າໃດ? 0.1 ໂມນຕໍ່ເດຊິແມັດກ້ອນເນາະ. ຕົວນີ້ແມ່ນເຮົາໄດ້ຄວາມເຂັ້ມ ເອີຍ ບໍ່ແມ່ນຄວາມເຂັ້ມຂຸ້ນເນາະ ໄດ້ຈຳນວນໂມນຂອງ MOH2 ເນາະ. ໂອເຄ ບັດນີ້ເຮົາມາຊອກຈຳນວນໂມນຂອງ OH ລົບ ກະຄືກັນເນາະ. ເຮົາກັບໄປເບິ່ງທີ່ສົມຜົນເຄມີໂຕທາງເທິງ. ເຮົາສັງເກດເຫັນຫຍັງແມ່ນບໍ່? ໜຶ່ງໄດ້ສອງ ເຮົາກະຂີດອັດຕາສ່ວນພົວພັນຂຶ້ນເລີຍກະໄດ້. ສະນັ້ນເຮົາກະໄດ້ N ຂອງ OH ລົບແມ່ນບໍ່? ກໍຈະເທົ່າກັບ ຄືຈາກສົມຜົນໂຕນີ້ແມ່ນບໍ່? ຄື M ແມ່ນບໍ່? 1 ໂມນ. ດຽວອັນນີ້ຄິດຊະວ່າ M ເປັນ 1 ໂມນເນາະ, M ເປັນ 1 ໂມນຈະໄດ້ OH ສອງ ຢູ່ນີ້ແມ່ນ 2 ໂມນແມ່ນບໍ່? ແລ້ວຢູ່ໃນໂຈດເນາະ ເຮົາຄິດໄລ່ໄດ້ M ແມ່ນເທົ່າໃດ? 0.1 ໂມນຢູ່ນີ້ແມ່ນບໍ່? ສະນັ້ນ OH ໂຕນີ້ແມ່ນບໍ່ ຈະເທົ່າເທົ່າໃດ? ສະນັ້ນເຮົາກໍມາຄິດໄລ່ເຮັດອັດຕາສ່ວນພົວພັນ ແລ້ວເຮົາຈະໄດ້ N ເທົ່າກັບເທົ່າໃດ? 0.1 ຢູ່ນີ້ແມ່ນບໍ່? ຄູນໃຫ້ສອງ ຄູນໄຂວ້ມາ ແລ້ວກໍມາຫານໃຫ້ໜຶ່ງ ກໍຈະກາຍເປັນ 0.1 ຄູນສອງ ຫານໜຶ່ງ ກໍອອກຢູ່ 0.2 ໂມນລະເນາະ ເພາະວ່າໂຕນີ້ເປັນປະລິມານເດ້ ຄືຫົວໜ່ວຍແຖວລຸ່ມເປັນໂມນບໍ່ ທາງລຸ່ມກໍເປັນໂມນ ໂຕນີ້ເປັນໂມນຕໍ່ເດຊິແມັດກ້ອນ ໂມນຕໍ່ເດຊິແມັດກ້ອນ ຫຍັງແບບຊີ້ກໍໄດ້ເນາະ ຫຼືຈາກ ໂອເຄ ປະມານນັ້ນແຫຼະເນາະ ພົວພັນຈາກ ຄືສົມຜົນໂຕນີ້ເນາະ ສົມຜົນເຄມີໂຕນີ້ ຈາກ 1 ໂມນຂອງ MOH ແມ່ນບໍ່ ຈະແຕກໂຕໃຫ້ອີອົງຂອງ OH ລົບຢູ່ 2 ໂມນ ແບບນີ້ເນາະ ເຮົາຄິດໄລ່ແບບນີ້ກໍໄດ້. ດັ່ງນັ້ນ NOH ລົບກໍຈະອອກຢູ່ 0.2 ໂມນ ໝາຍເຖິງວ່າປະລິມານຂອງ OH ລົບຈະມີຢູ່ 0.2 ໂມນໃນນີ້ເນາະ. ຕໍ່ມາ ກໍລະນີຕໍ່ໄປ ເຂົາເຈົ້າບອກວ່າຖ້າຕື່ມນ້ຳລົງໄປໃຫ້ບໍລິມາດເປັນ 750 ຊັງຕີແມັດກ້ອນ ຄວາມເຂັ້ມຂຸ້ນຂອງ OH ຈະເປັນເທົ່າໃດ? ຈາກສູດໃຊ້ຕົວເກົ່າເລີຍເນາະ ຄືຂໍ້ອາຊິດທີ່ຜ່ານມາເລີຍ ແມ່ນຫຍັງ? C1 V1 ເທົ່າ C2 V2 ແມ່ນບໍ່? ເຈີຕະຫຼອດເລີຍ ຈາກພາກກ່ອນໆພຸ້ນອີກເນາະ. ໃນນີ້ C1 ແມ່ນເທົ່າໃດ? 0.2 V1 ແມ່ນ 500 C2 ແມ່ນສິ່ງທີ່ເຮົາຕ້ອງຊອກແມ່ນບໍ່? ແລະ V2 ແມ່ນ 750. ກ່ອນອື່ນເຮົາກໍມາຖອນເອົາ C2 ກ່ອນເນາະ C2 ເທົ່າກັບ C1 V1 ຫານ V2 ແມ່ນບໍ່? C1 ແມ່ນ 0.2 ເນາະ ຄູນ V1 ແມ່ນ 500 ແມ່ນບໍ່? ຫານໃຫ້ 750 ແບບຊີ້ແມ່ນບໍ່? ຫ້າສອງ 10 ເອີຍ ແມ່ນແລ້ວເນາະ 100 ຫານ 750 ເນາະ ຈຶບໆ ຂັດກັນອອກເນາະ 10 ຫານ 75 ດຽວຂໍອະນຸຍາດຈະຄິດໄລ່ເນາະ 10 ຫານ 75 ກໍຈະເທົ່າກັບ 0.1333 ເນາະ 0.13333 ໂມນຕໍ່ເດຊິແມັດກ້ອນຫຍັງໄປເນາະ. ສຳລັບ C2 ຄວາມເຂັ້ມຂຸ້ນຕົວນີ້ເປັນຄວາມເຂັ້ມຂຸ້ນຂອງຫຍັງຮູ້ບໍ່? ເປັນຄວາມເຂັ້ມຂຸ້ນຂອງ MOH ຕົວນີ້ເນາະ ຫຼືວ່າອັນນີ້ໃນສົມຜົນເຄມີ. ແລ້ວເຮົາຈາກວິດີໂອກ່ອນໆເນາະ ທີ່ເຮົາຄິດໄລ່ຕົວຂອງອາຊິດແມ່ນບໍ່? ແລ້ວຄວາມເຂັ້ມຂຸ້ນຂອງອາຊິດຕົວນັ້ນກໍເປັນຄວາມເຂັ້ມຂຸ້ນຂອງອີອົງຮີໂດຣນີອອມ ຫຼືອີອົງອັນຮີໂດຣແຊດນັ້ນໄປເລີຍແມ່ນບໍ່? ແຕ່ໃນກໍລະນີນີ້ ຄວາມເຂັ້ມຂຸ້ນຂອງບາເຊີຕົວນີ້ ແລະ ຄວາມເຂັ້ມຂຸ້ນຂອງອີອົງ OH ລົບຕົວນີ້ຈະບໍ່ເທົ່າກັນ. ຮູ້ບໍ່ຍ້ອນຫຍັງ? ໂອເຄເນາະ ຈາກສົມຜົນຕົວນີ້ ນ້ອງໆສັງເກດເຫັນ ອັນນີ້ເປັນໜຶ່ງແມ່ນບໍ່? ອັນນີ້ເປັນສອງ. ດັ່ງນັ້ນ ເຮົາມາຊອກຫາຄວາມເຂັ້ມຂຸ້ນຂອງ OH ລົບຈາກຕົວນີ້. MOH ເນາະ ໃຫ້ສຳນຶກວ່າຕົວນີ້ເປັນ MOH 1 ໂມນຕໍ່ເດຊິແມັດກ້ອນບໍ່? ເວລາມັນແຕກໂຕໄປແລ້ວເນາະ ມັນຈະໄດ້ອີອົງຂອງ OH ລົບຢູ່ເທົ່າໃດ? 2 ໂມນຕໍ່ເດຊິແມັດກ້ອນເນາະ. ແລະ ຈາກໂຈດແມ່ນບໍ່ ເຂົາເຈົ້າໃຫ້ເຮົາຄິດໄລ່ແລ້ວເນາະ ແລ້ວເຮົາຄິດໄລ່ໄດ້ໄວ້ແລ້ວວ່າ ຄວາມເຂັ້ມຂຸ້ນຂອງ MOH ແມ່ນເທົ່າໃດ? 0.133 ເນາະ ໂມນຕໍ່ເດຊິແມັດກ້ອນແມ່ນບໍ່? ແລ້ວສະນັ້ນຄວາມເຂັ້ມຂຸ້ນຂອງ OH ລົບເປັນເທົ່າໃດແມ່ນບໍ່? ແລະ ເຮົາກໍມາຕອບເນາະ OH ລົບຕົວນີ້ອົງຄໍເນາະ ເປັນສັນຍະລັກຄວາມເຂັ້ມຂຸ້ນ ກໍຈະເທົ່າກັບນີ້ຄູນໄຂວ້ມາເລີຍ ນີ້ ນີ້ອອກນີ້ແມ່ນບໍ່? ນີ້ຄູນນີ້ຫານນີ້ອອກນີ້ ກໍເປັນ 0.133 ຄູນສອງຫານໜຶ່ງ ອອກເທົ່າໃດ? 0.2666 ເນາະ 0.26666 ຕໍ່ໄປເນາະ ເປັນໂມນຕໍ່ເດຊິແມັດກ້ອນ ແບບນີ້. ຕົວນີ້ຈະເປັນຄວາມເຂັ້ມຂຸ້ນຂອງອີອົງ OH ລົບເນາະ ຈະບໍ່ເທົ່າກັບຄວາມເຂັ້ມຂຸ້ນຂອງບາເຊີແມ່ນບໍ່? ເພາະວ່າບາເຊີຕົວນີ້ແຕກໂຕໄດ້ອີອົງຂອງ OH ລົບຢູ່ 2 ໂມນ, ບາເຊີ 1 ໂມນແຕກໂຕໄດ້ 2 ໂມນ, ສະນັ້ນຄວາມເຂັ້ມຂຸ້ນຂອງ OH ລົບຈະເປັນສອງເທົ່າຂອງ ຄວາມເຂັ້ມຂຸ້ນຂອງບາເຊີເນາະ ຄືຈາກຕົວນີ້ເປັນ 133 ແມ່ນບໍ່? ຕົວນີ້ກໍເປັນ 266 ປະມານນີ້ເນາະ. ກະປະມານນີ້ເນາະ ບົດເລກ ບົດນີ້ກໍບໍ່ມີຫຍັງຫຼາຍ ກະມັນກໍຄ້າຍໆກັບອາຊິດແມ່ນບໍ່? ແຕ່ວ່າອາຊິດຕົວເມື່ອກີ້ນີ້ແມ່ນມັນຈະແຕກໂຕໄດ້ 1 ຕໍ່ 1 ແມ່ນບໍ່? 1 ໂມນກໍແຕກໂຕໄດ້ 1 ໂມນ ແຕ່ບາເຊີຕົວນີ້ແມ່ນ 1 ໂມນແຕກໂຕໄດ້ 2 ໂມນ. ແລ້ວສຳລັບບາເຊີຕົວໃດທີ່ແຕກໂຕໄດ້ 1 ໂມນ ເຮົາກະເປັນ 1 ໂມນເທົ່າກັນເລີຍເນາະ ບໍ່ສະເໝີໄປ. ກະເຮົາກໍຕ້ອງເບິ່ງທີ່ນີ້ ວິທີການເນາະ ຕົວຫ້ອຍຂອງມັນຕົວນີ້ກະໄດ້ ຫຼືເບິ່ງທີ່ສົມຜົນສັງສາດີກວ່າເນາະ. ສຳລັບວິດີໂອນີ້ ຖ້າມີຫຍັງທີ່ບໍ່ເຂົ້າໃຈ ຫຼືຍັງບໍ່ເຄລຍປານໃດເນາະ ກະສົ່ງເຂົ້າມາຖາມໄດ້. ວິດີໂອນີ້ກະໝົດເທົ່ານີ້ ຂໍຂອບໃຈ ບາຍບາຍ.